ສະບາຍດີ. ຫຼັງຈາກກິນເຂົ້າກິນນ້ຳອີ່ມແລ້ວ ເຈົ້າຂອງກໍມານັ່ງພັບເຄື່ອງພັບຂອງ ຈັດເຄື່ອງຈັດຂອງໃຫ້ພໍ່ອີ່ຫັ້ນເນາະ. ເພິ່ນຊິໄປເຮັດວຽກຕ່າງຈັງຫວັດ ໄປເຮັດວຽກຢູ່ອັນຍາລັນຕຸດ ເຂົາເຈົ້າເຊົ່າເດືອນເນາະ. ເພາະວ່າຊ່ວງໄລຍະນີ້ກໍວຽກຢູ່ແຖວນີ້ມັນກໍໜ້ອຍ ມັນບໍ່ຄ່ອຍມີ ກໍຕ້ອງໄປໄກໆ ຫ່າງລູກຫ່າງເມຍ ກໍຕ້ອງໄປແຫຼະ. ເຮັດຈັ່ງໃດເນາະ ຊີວິດຄອບຄົວເປັນເລື່ອງປົກກະຕິ. ແຕ່ກ່ອນນີ້ ແຕ່ກ່ອນເຮົາກໍໄປເດ້ ແຕ່ກ່ອນມາຢູ່ກັບນ້ອງໃໝ່ໆ ເຮົາກໍໄປຊີ້ແຫຼະ ເຊົ່າເດືອນແດ່. ຖ້າເຂົາເຈົ້າບໍ່ໄດ້ເຊົ່າຕໍ່ ເຮົາກໍເຮັດວຽກຢູ່ແຖວນີ້ ເພາະຊ່ວງນີ້ໄລຍະນີ້ມັນວຽກມັນບໍ່ຫຼາຍແລ້ວ. ລະຫວ່າງ 2-3 ເດືອນມານີ້ວຽກບໍ່ຄ່ອຍຫຼາຍເນາະ ເພາະວ່າມີເຊົ່າເດືອນກໍໄດ້ໄປ ທຸກບໍລິສັດກໍໄປຄືກັນຫັ້ນນະ. ແລ້ວກໍບໍລິສັດອັນເຖົ້າແກ່ເຈົ້າຂອງນີ້ເພິ່ນກໍໄປເກືອບທຸກຄົນເນາະ ກໍໃຫ້ເຫຼືອຢູ່ປະມານສອງຄົນສາມຄົນຮັບວຽກຢູ່ນີ້ນະ. ແຕ່ວ່າອັນຮັບວຽກຢູ່ນີ້ແດ່ຊີ້ນະ ແລ້ວກໍຢູ່ພຸ້ນແດ່ ໄປເຊົ່າເດືອນມັນກໍດີຢ່າງໜຶ່ງ ບໍ່ຕ້ອງມານັ່ງຖ້າວ່າມື້ນັ້ນຊິມີວຽກບໍ່ ມື້ນີ້ຊິມີວຽກບໍ່ ຊຶ່ງເຂົາກໍຈ່າຍເປັນເດືອນເນາະ. ມັນຄັນວ່າເງິນຫຼາຍບໍ່ ກໍແບບເຮົາເຮັດເປັນມື້ມັນກໍຢາກຫຼາຍກວ່າ ແຕ່ວ່າກໍໄດ້ລຸ້ນເນາະ ລຸ້ນວ່າມື້ນີ້ຊິມີວຽກບໍ່ ບໍ່ມີວຽກບໍ່ຊີ້ນະ. ແຕ່ຖ້າເຮົາໄປແບບເຊົ່າເດືອນນີ້ບໍ່ຕ້ອງລຸ້ນເລີຍເນາະ ມັນກໍຊິເປັນເມັດເງິນໃຫ້ເຮົາ ແລ້ວກໍໄດ້ເງິນເຕັມ ກໍຊິດີກວ່າຫຼາຍກວ່າຊີ້ນະ. ເຮົາໄປເທື່ອໜຶ່ງກໍຊິປະມານອາທິດລະເທື່ອກັບ ບາງທີກໍ 2 ອາທິດເທື່ອ ເພາະວ່າບາງທີເຂົາເຈົ້າອັນຢາກເລັ່ງວຽກເລັ່ງງານ ວັນອາທິດເຂົາກໍເຮັດ ກໍຊິໄດ້ໂອທີຊີ້ນະ ກໍຊິໄດ້ເພີ່ມຫັ້ນນະ. ແຕ່ຖ້າເກີດວ່າສ່ວນຫຼາຍມັນເຊົ່າເດືອນນີ້ກໍເລີກວຽກກໍໄວເນາະ ປະມານ 5-6 ໂມງກໍເລີກແລ້ວຊີ້ນະ. ຖ້າເຂົາເຈົ້າແບບຢາກເລັ່ງວຽກມື້ນີ້ເຂົາກໍເຮັດເດິກແດ່ ວັນອາທິດກໍເຮັດຊີ້ ໃຫ້ໂອທີແດ່ຊີ້ນະ ກໍແລ້ວແຕ່. ຖ້າບໍລິສັດໃດກໍແບບວ່າຢາກເຊົ່າເປັນເດືອນ ແຕ່ວ່າໜ້ອຍຊິມີໂອທີນະ ບໍ່ຄ່ອຍມີ ເຂົາເຈົ້າກໍເຊົ່າເດືອນ. ແຕ່ບາງບ່ອນກໍຊິມີທັງໂອທີນຳ ເຮັດວຽກໃຫ້ມັນແລ້ວ. ມັນຈະມີຊ່ວງທ້າຍໆເດືອນ ເວລາທີ່ເຂົາເຈົ້າຈະບໍ່ໄດ້ເຊົ່າແລ້ວນະ ຖ້າເຂົາເຈົ້າບໍ່ໄດ້ເຊົ່າເຮົາແລ້ວຊີ້ນະ ປະມານເຂົາກໍຊິເລັ່ງວຽກຫັ້ນນະ ເລັ່ງວຽກໃຫ້ເຮັດວັນອາທິດນຳ ແລ້ວກໍເຮັດຮອດກາງເດິກໆຈັ່ງຊີ້ນະ ກາງຄືນແດ່ຊີ້. ແຕ່ຖ້າເຂົາເຈົ້າເຊົ່າຕໍ່ອີກ 2 ເດືອນ ເຂົາກໍເລີກວຽກ 5-6 ໂມງຈັ່ງຊີ້ນະ 6 ໂມງ 7 ໂມງກໍເລີກແລ້ວຊີ້ນະ. ກໍຈັ່ງຊີ້ແຫຼະເນາະ ຊີວິດຄອບຄົວພີ່ນ້ອງເອີຍ ຈັ່ງໃດກໍຕ້ອງໄດ້ຮັບ ເຂົ້າໃຈກັນກໍໂອເຄແລ້ວນະ ປະມານນັ້ນນະ. ເຮັດຈັ່ງໃດເນາະ ລູກເຕົ້າກໍຕ້ອງຮ່ຳຕ້ອງຮຽນເນາະ ເຮົາກໍຕ້ອງຢູ່ຕ້ອງກິນທຸກມື້ ກໍເຮັດໄປຊັ້ນແຫຼະ ສູ້ທົນໄປຊັ້ນແຫຼະເນາະພີ່ນ້ອງ. ອັນໃດທີ່ເຮົາກໍເຮັດໜ້າທີ່ຂອງເຮົາ ພໍ່ກໍເຮັດໜ້າທີ່ພໍ່ຊີ້ ດູແລກັນໄປເນາະ. ເພາະວ່າລູກກໍຍັງຊ່ອຍຫຍັງບໍ່ໄດ້ເດ້ ກໍຍັງຮ່ຳຍັງຮຽນຢູ່. ຖ້າອີ່ຫັ້ນໃຫຍ່ແລ້ວ ແລ້ວກໍໂອເຄ ອີ່ຫັ້ນກໍຍັງນ້ອຍຢູ່ 10 ກວ່າປີ 14 ປີເດ້ ອີ່ຫັ້ນກໍໄດ້ ບໍ່ຮູ້ວ່າອີກຈັກປີຍັງຊິຊ່ອຍພໍ່ໄດ້ເນາະ. ອີ່ເຖົ້ານີ້ຈັກຍາມໃດແດ່ ອີ່ເຖົ້າ ທຸກມື້ນີ້ກໍຍັງຄືເດັກນ້ອຍຢູ່ ລູກຊາຍຫຼ້າກໍໄດ້ ຈັກຊິຊ່ອຍຕີນຊ່ອຍມືໄດ້ມື້ໃດ ກໍດູແລກັນໄປເບິ່ງກັນໄປຊັ້ນແຫຼະເນາະ. ຜົວເມຍກໍຕ້ອງເຂົ້າໃຈກັນເດ້ ບາງທີຜົວໄປເຮັດວຽກໄກໆນີ້ກໍເຂົ້າໃຈກັນ ເຂົາກໍເຮັດເພື່ອຄອບຄົວເນາະ. ບາງທີລາວກໍບໍ່ໄດ້ຢາກໄປເດ້ເຮັດວຽກ ຈຳເປັນກໍຕ້ອງໄປ ຄ່າໃຊ້ຈ່າຍມັນກໍຫຼາຍເນາະ ຄ່າລົດຄ່າລາງ ຄ່າບ້ານຄ່າຢູ່ຄ່າກິນ ມີແຕ່ຄ່າພີ່ນ້ອງເອີຍ ຄ່ານີ້ຫຼາຍເນາະ ເປັນເລື່ອງປົກກະຕິຢູ່ແລ້ວ. ກໍຊິປະມານນີ້ພີ່ນ້ອງເອີຍ ຊີວິດຄອບຄົວ ຜູ້ໃດມີຄອບຄົວກໍສູ້ໆກັນໄປເນາະ ສູ້ທົນກັນໄປຈັ່ງຊັ້ນແຫຼະ ແມ່ນບໍ່ລະ? ໄປແລ້ວ ກໍຊິປະມານນີ້ ບໍ່ມີຫຍັງ ເກັບໆໆໃຫ້ມັນແລ້ວ ຈັດແຈງສະບູ ຄັນຂາດອັນໃດອັນໜຶ່ງກໍ